ເສຍດາຍ ເສຍດາຍ ມັນເນົ່າ. ຍອດຫວາຍກະລຽບຮ້ອຍນີ້. ກາບສະບາຍດີ FC ເບິດສູ່ຄູ່ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍູ. ສຳລັບວັນນີ້ຂ້ອຍກະເຂົ້າໄປຢາມແຫ້ວທີ່ພໍ່ເຮັດໄວ້ໃນເດືອນກ່ອນໆ. ບໍ່ຮູ້ວ່າຊິໄດ້ຫຼືບໍ່ ແຕ່ທຸກຄົນສາມາດຕິດຕາມການຢາມແຫ້ວຂອງເຮົາໃນວັນນີ້. ຕອນນີ້ກະເລີ່ມເຂົ້າລະດູໜາວແລ້ວ ບັນຍາກາດນີ້ເຢັນແຮງພີ່ນ້ອງເອີຍ. ເຮົາຍ່າງໄປນີ້ທາງຖະໜົນ ຕອນນີ້ກະຮອດທາງແຍກແລ້ວ ທາງທີ່ເຮົາຈະຂຶ້ນໄປຢາມແຫ້ວຂອງເຮົາ. ເຮົາຍ່າງຂຶ້ນຕາມຫ້ວຍນີ້ແຫຼະ. ນີ້ ເຮົາໄປທາງນີ້ ຈົນຮອດສວນໝາກເຜັດ ທີ່ເຮົາປູກໄວ້ປີກາຍ. ຕອນນີ້ກໍຮອດສວນໝາກເຜັດຂອງເຮົາແລ້ວນີ້. ໝາກເຜັດນີ້ມັນບໍ່ງາມ. ສ່ວນທາງໄປຢາມແຫ້ວນີ້ແມ່ນນີ້ ເຮົາຂຶ້ນເທິງເລີຍ ຈົນສຸດຮອດພູພຸ້ນ. ໝາກອຶ ໝາກມັນຍັງນ້ອຍ. ແມ້ແຕ່ເຮົາຊິຍ່າງໄປເລີຍ ຂຶ້ນໄປຢາມແຫ້ວເລີຍ. ຕອນນີ້ເຮົາຍ່າງຂຶ້ນກໍຮອດບໍລິເວນທີ່ເຮົາໃສ່ແຫ້ວແລ້ວນີ້. ອັນນີ້ກໍຄືຫຼັງທຳອິດເລີຍ ແມ້ແຕ່ເຮົາຊິຍ່າງຂຶ້ນເທິງເລີຍ. ນີ້ ໂຕນີ້ນີ້ມັນລັ່ນເລີຍ ເຮົາຈະຫ້າງໄວ້. ເຮົາຫ້າງໄວ້ລຽບຮ້ອຍ ມີແຕ່ເຮົາຈະຂຶ້ນເລີຍ. ອໍ ຢູ່ເທິງຫັ້ນກໍມັນລັ່ນອີກ. ເອົ້າ ໂຕໜູຖືກແລ້ວພີ່ນ້ອງເອີຍ ແຕ່ວ່າມັນເນົ່າແຫຼະ. ໂອ້ ນີ້ ປາ ເຮົາບໍ່ໄດ້ໄປຢາມດົນແຫຼະ ມັນເນົ່າແລ້ວ. ໂອ້ ຊິເອົາເມືອໄດ້ບໍ່ແນວນີ້ ມັນເນົ່າເບິດແຫຼະ. ໂອ້ ເສຍດາຍ ເສຍດາຍ ມັນເນົ່າ. ຖ້າເຮົາໄປຢາມນີ້ປະມານ 3-4 ວັນກ່ອນນີ້ ມັນຍັງບໍ່ເນົ່າ ມັນໝົດ ມັນກິນແລ້ວ. ແມ້ແຕ່ເຮົາຊິແກະເອົາໃບໄມ້ມາພັນ ເອົາເມືອໃຫ້ພໍ່ນີ້ ພໍ່ນີ້ຍັງກິນຢູ່ສ່ຳນີ້. ຕອນນີ້ນີ້ເຮົາແກະລຽບຮ້ອຍ ແມ້ແຕ່ເຮົາຊິຢາມອີກຫຼັງຕໍ່ໄປ. ໂອ້ ເສຍດາຍ ເຮົາຢາມຫຼາຍເທື່ອແລ້ວ ແຕ່ວ່າມັນບໍ່ຖືກນີ້ ເຮົາກໍເລີຍຂີ້ຄ້ານຢາກມາຢາມອີກ. ໂອ້ ນີ້ ໂຕນີ້ມັນລັ່ນອີກ. ມັນບໍ່ໄດ້ຖືກ ແຕ່ວ່າມັນລັ່ນ ມີແຕ່ເຮົາຊິຫ້າງໄວ້ອີກ. ເ ຮົາຫ້າງແລ້ວນີ້ ມີແຕ່ເຮົາຈະຢາມເລີຍ. ອ້າວ ໂຕນີ້ກໍລັ່ນອີກແລ້ວ. ໂອ້ ມັນລັ່ນຊື່ໆ ມັນບໍ່ໄດ້ຖືກ. ເຮົາຢາມແຮ້ວຂອງເຮົາຕອນນີ້ກະໃກ້ສຸດແລ້ວ ມີແຕ່ຈະຢາມໃຫ້ມັນສຸດເລີຍ. ຖືກແຕ່ໂຕດຽວຫັ້ນແຫຼະ ໜູນີ້ ແຕ່ວ່າມັນເນົ່າ. ຕອນນີ້ເຮົາຢາມແຮ້ວກະສຸດ ຮອດທາງທີ່ເຂົາເຈົ້າໄປພຸ້ນແຫຼະ ລົງຫ້ວຍ ທາງລັດ. ມີແຕ່ເຮົາຊິຍ່າງເມືອຕາມທາງໂຕນີ້ແຫຼະ. ຍ່າງເມືອເລີຍຕາມທາງໂຕນີ້ແຫຼະ. ເຮົາເຫັນຜັກຕາມທາງນີ້ ເຮົາກະຈະເກັບເອົາເລີຍ. ແຖວນີ້ນີ້ ຖ້າເຮົາມາໃສ່ກັບດັກ ກັບດັກໜູນີ້ ໜ້າຈະມີຢູ່. ເຮົາເມືອທາງນີ້ນີ້ຍັງອີກ ເຮົາເມືອຢາມແຮ້ວຢູ່ຫັ້ນອີກ ຍັງມີອີກແຮ້ວ ໂຕອ້າຍຫຍັບກັບນ້ອງແຍກເຮັດໄວ້. ໂຕຢາມຫວ່າງໜຶ່ງນີ້ແມ່ນແຮ້ວຂອງພໍ່. ຢູ່ນີ້ມີແຕ່ກົກຕາວເບິດ. ກົກຕາວຂອງອາວປູກໄວ້ ມີແຕ່ຕົ້ນສູງໆເລີຍ. ລາວປູກໄວ້ນີ້ມັນໄກນີ້ ບໍ່ມີໃຜມາເຈາະ. ເຮົາຊິລົງໄປຕັດຍອດຫວາຍນີ້ ໜຶ່ງຍອດຢູ່ນີ້. ເຮົາຕັດຍອດຫວາຍກະລຽບຮ້ອຍນີ້ ໄດ້ແຕ່ຍອດດຽວ ເພາະວ່າຢູ່ນີ້ກະມີແຕ່ຍອດດຽວ. ມີແຕ່ເຮົາຊິເອົາເມືອປອກຢູ່ໃກ້ໆທາງຫັ້ນ. ເຮົາຈະປອກຢູ່ນີ້ແຫຼະ. ໂອ້ ເຮົາໄດ້ກະແຕ່ໄດ້ຍອດດຽວນີ້ແຫຼະ ເພາະວ່າມັນອອກບໍ່ຫຼາຍ ມັນອອກແຕ່ຍອດດຽວ. ເຮົາປອກແລ້ວ ມີແຕ່ເຮົາຊິຍ່າງເມືອ ແລ້ວກະເມືອຢາມແຮ້ວທີ່ອ້າຍຫຍັບກັບນ້ອງແຍກເຮັດໄວ້. ຕອນນີ້ເຮົາປອກກະສຳເລັດລຽບຮ້ອຍ ມີແຕ່ເຮົາຈະຍ່າງເມືອເລີຍ. ນ້ຳໃສນີ້ນີ້ ຖ້າຮອດເດືອນ 3 ເດືອນ 4 ນີ້ ມັນບົກແຫ້ງເລີຍ ບົກແຫ້ງ ບໍ່ມີນ້ຳໄຫຼ. ນີ້ຫ້ວຍໂຕນີ້ ມັນໄຫຼປະມານຮອດເດືອນ 1 ນີ້ ມັນກະບົກແລ້ວ ນ້ຳໂຕນີ້ ຖ້າວ່າຝົນບໍ່ຕົກ. ມີແຕ່ເຮົາຊິຍ່າງເມືອເລີຍ. ນີ້ ໄມ້ແປກນີ້ ລົ້ມ ລົ້ມຊ່ວງພາຍຸເຂົ້ານີ້ແຫຼະ. ເຮົາຊິລົງໄປເອົາຍອດຫວາຍອີກຢູ່ຫັ້ນ ຢູ່ຫັ້ນມີສອງຍອດ ດຽວຈະລົງໄປເອົາເລີຍ. ກວ່າສອງຍອດ ແມ່ນແຕ່ເຮົາຈະໄປຕັດເອົາເລີຍ. ເຮົາຕັດໄດ້ສີ່ຍອດຢູ່ນີ້ ຫວ່າງຢ່ານີ້ເຮົາເຫັນແຕ່ຫັ້ນນີ້ມີແຕ່ສອງຍອດ ບັດເຮົາລົງມາຕັດຢູ່ນີ້ນີ້ສີ່ຍອດ ແມ່ນແຕ່ເຮົາຊິປອກເລີຍ. ເຮົາປອກກໍສຳເລັດລຽບຮ້ອຍນີ້ ແມ່ນແຕ່ເຮົາຊິເມືອ ລວມເປັນຫ້າຍອດເລີຍກັບໂຕຢູ່ເທິງເຮົາປະໄວ້ຕາມທາງ. ເຮົາຍ່າງເມືອຕອນນີ້ກະໃກ້ຮອດແຫ້ວຂອງເຮົາແລ້ວ. ນີ້ ສ່ວນຍອດຫວາຍນີ້ແມ່ນເຮົາຈະປະຢູ່ນີ້ແຫຼະ ເຮົາຈະຂຶ້ນໄປຢາມ ຈັກໜ້ອຍເຮົາກະເມືອທາງເກົ່ານີ້ແຫຼະ. ໂອ້ ຫຼັງທຳອິດ ເອົ້າ ບໍ່ແມ່ນໜູຖືກບໍ່? ມັນລັ່ນ ໂອ້ ຈັກອີ່ຫຍັງອັນນີ້ ໜູບໍ່ ຫຼືວ່າໄກ່ປ່ານີ້ມັນມາຂວດ. ເຮົາຫ້າງໄວ້ສຳເລັດລຽບຮ້ອຍ ແມ່ນແຕ່ເຮົາຈະຢາມຕໍ່ເລີຍ. ຕອນນີ້ເຮົາຢາມກະໃກ້ສຸດແລ້ວຮະ ຫຼັງສຸດທ້າຍ ແຕ່ບໍ່ຖືກອີ່ຫຍັງ ແມ່ນແຕ່ເຮົາຊິຍ່າງກັບອີກ. ເຮົາຍ່າງລົງກະໃກ້ຮອດທາງແລ້ວ. ບໍລິເວນນີ້ນີ້ສວນມັນຕົ້ນ ເຂົາເຈົ້າເຮັດນີ້ດົນແລ້ວ ນີ້ເສຍຫຍ້າລຽບຮ້ອຍ. ແມ່ນແຕ່ເຮົາຊິຍ່າງເມືອເລີຍ. ຕອນນີ້ກໍເວລາ 11 ໂມງປາຍແລ້ວ.